ໃນວັນທີ 30 ພຶດສະພາ 2025 ກົມພາສີ ກະຊວງການເງິນ ໄດ້ສຳເລັດຊຸດຝຶກອົບຮົມກ່ຽວກັບການຄຸ້ມຄອງຝຶກອົບຮົມ ແລະ ພັດທະນາບຸກຄະລາກອນ ໂດຍການເປັນປະທານຂອງທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີ ກະຊວງການເງິນ, ມີທ່ານ ຢາມາໂມໂຕ ອາກິສຸກຸ ຊ່ຽວຊານປະຈຳສູນ AEO ພາສີຍີ່ປຸ່ນ, ພ້ອມດ້ວຍຮອງຫົວໜ້າພະແນກກົມພາສີຍີ່ປຸ່ນ, ຊ່ຽວຊານໄຈກາປະຈຳກົມພາສີລາວ, ຄະນະພະແນກອ້ອມຂ້າງກົມ, ຫົວໜ້າ, ຮອງຫົວໜ້າພາສີປະຈຳແຂວງ, ນະຄອນຫຼວງໃນຂອບເຂດທົ່ວປະເທດເຂົ້າຮ່ວມ. ທ່ານ ພຸດທະນິກອນ ເຄນນະວົງ ໃຫ້ຮູ້ວ່າ ຊຸດຝຶກອົບຮົມໃນຄັ້ງນີ້ໄດ້ດຳເນີນໄປເປັນເວລາ 3 ວັນ, ແຕ່ວັນທີ 28 ຫາວັນທີ 30 ພຶດສະພາ 2025 ຊຶ່ງໄດ້ແລກປ່ຽນວຽກງານດ້ານການຝຶກອົບຮົມ ແລະ ການພັດທະນາບຸກຄະລາກອນ, ການຝຶກອົບຮົມກັບທີ່, ການວາງແຜນການຝຶກອົບຮົມ ແລະ ການປະເມີນຜົນ. ຜ່ານການຕິດຕາມສັງເກດການຕີລາຄາ ເຫັນວ່າຫົວຂໍ້ຕ່າງໆທີ່ວິທະຍາກອນໄດ້ບັນຍາຍນັ້ນ ແມ່ນລ້ວນແລ້ວແຕ່ເປັນບົດຮຽນ ແລະ ວຽກງານທີ່ສຳຄັນ ເພື່ອໄປໝູນໃຊ້ເຂົ້າໃນວຽກງານຕົວຈິງ ແລະ ເຖິງແມ່ນວ່າຈະເປັນໄລຍະເວລາພຽງແຕ່ 3 ວັນ, ແຕ່ກໍໄດ້ຮັບໝາກຜົນເປັນຢ່າງດີ, ສາມາດຖອດຖອນບົດຮຽນ ແລະ ປະສົບການຈາກຊ່ຽວຊານພາສີຍີ່ປຸ່ນ, ຮຽນຮູ້ທັກສະໃນການຄຸ້ມຄອງວຽກງານການຝຶກອົບຮົມ, ການວາງແຜນ, ການປະເມີນວິທີການ, ການປະຕິບັດຈຳເປັນໃນການວາງແຜນຝຶກອົບຮົມໃຫ້ແທດເໝາະກັບຄວາມຕ້ອງການຂອງເຈົ້າໜ້າທີ່ພາສີ. ພ້ອມນັ້ນຍັງໄດ້ມີການແບ່ງກຸ່ມສົນທະນາ ເພື່ອໃຫ້ຜູ້ເຂົ້າຮ່ວມໄດ້ມີການແລກປ່ຽນກັນເຖິງບັນຫາ, ສິ່ງທ້າທາຍຕ່າງໆຂອງວຽກງານຝຶກອົບຮົມບຸກຄະລາກອນ ແລະ ວິທີແກ້ໄຂ. ໂອກາດນີ້, ທ່ານຮອງຫົວໜ້າກົມພາສີ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງທ່ານ ໂນໂບລຸ ຄຸລິຕະ ຊ່ຽວຊານອົງການໄຈກາປະຈຳກົມພາສີ ທີ່ໄດ້ໃຫ້ການສະໜັບສະໜູນຫຼັກໃນການຈັດຝຶກອົບຮົມໃຫ້ແກ່ກົມພາສີລາວຕະຫຼອດມາ, ສະແດງຄວາມຂອບໃຈມາຍັງຊ່ຽວຊານຍີ່ປຸ່ນທີ່ໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ພະຍາຍາມເພື່ອຮັບປະກັນ ເຮັດໃຫ້ການຝຶກອົບຮົມໃນຄັ້ງນີ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້.